ເອົ້າ ສະບາຍດີເນາະ. ເປັນຈັ່ງໃດ ເຫັນໂຄງຮ່າງກະຕ໊ອບນີ້ ພໍຢູ່ໄດ້ບໍ່? ພໍຢູ່ໄດ້ ຊົ່ວຄາວກ່ອນເນາະພີ່ນ້ອງເນາະ. ສົງສານເພິ່ນໄດ້ເຮືອນໃໝ່ເນາະພີ່ນ້ອງເນາະ. ຖ້າເພິ່ນມີບຸນວາສະໜາກໍຄືຊິໄດ້ເຮືອນໃໝ່ຢູ່ດອກພີ່ນ້ອງເອີຍ. ຖ້າບໍ່ມີບຸນວາສະໜາກໍໄດ້ຊ່ຳນີ້ກໍ ໂອ້ຍ ຕາຍແລ້ວພີ່ນ້ອງເອີຍ. ເອົ້າ ຈັ່ງໃດກໍຢ່າພີ່ນ້ອງເອີຍ ເປັນກຳລັງໃຈໃຫ້ເພິ່ນຕໍ່ໄປພີ່ນ້ອງ. ມື້ນີ້ເຮົາກໍຈະມາອັບເດດກະຕ໊ອບຂອງອາເວີຍພີ່ນ້ອງເອີຍ ໃກ້ຈະເສັດແລ້ວ ຊ່າງເພິ່ນຍັງໄປເອົາໄມ້. ເອົ້າ ຂໍມາເທົ່າໃດບາດນີ້? ລ້ານສອງ. ຕົກມາ 2 ລ້ານກໍໄດ້. ເອົາ ເວົ້າເຜື່ອໄດ້ ໄມ້ແນ່ ໄມ້ອັນນັ້ນເດ້ ວ່າເຮົາຊິຊື້ສັງກະສີ ໄມ້ໄຜ່ບານອີກ. ເອົ້າ ເຈົ້າຈະໄປເອົາໃສໄມ້ໄຜ່ບານ? ຊື້ ເພາະວ່າເຂົາໃຫ້ເຂົາໄມ້ໝົດແລ້ວ. ໃຫ້ເຂົາ ໃຫ້ຂ້ອຍລ້ານສອງ ເຈົ້າຕ້ອງເພີ່ມອີກ. ຄ່າໝອກຄ່ານ້ຳມັນເດ້. ເຈົ້າໄປຈ້າງນີ້ຍັດເຂົາເຮັດຊະ 3 ລ້ານ ຈັກເຂົາຊິເຮັດຈັກພໍ ອັນນີ້ໃຫ້ພີ່ນ້ອງອີກ. ເອົ້າ 2 ລ້ານບໍ່ພອນ? ໂອເຄເນາະທຸກຄົນເນາະ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳຄືເກົ່າເນາະພີ່ນ້ອງເນາະ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະ ເອັຟຊີທາງຝັ່ງລາວ ແລະ ເອັຟຊີທາງຕ່າງປະເທດນຳເດີພີ່ນ້ອງເອີຍ ທີ່ຮັບຊົມເບົາຫຼ້າຢູ່ເນາະ. ມື້ນີ້ກໍມາຢູ່ໃນກະຕ໊ອບອາເບີຍພີ່ນ້ອງເອີຍ. ເອົ້າ ສະບາຍດີອາເບີຍ. ເອົ້າ ສະບາຍດີເນາະ. ເປັນຈັ່ງໃດ ເຫັນໂຄງຮ່າງກະຕ໊ອບນີ້ ພໍຢູ່ໄດ້ບໍ່? ພໍຢູ່ໄດ້ ຊົ່ວຄາວກ່ອນເນາະພີ່ນ້ອງເນາະ. ສົງສານເພິ່ນໄດ້ເຮືອນໃໝ່ເນາະພີ່ນ້ອງເນາະ. ຖ້າເພິ່ນມີບຸນວາສະໜາກໍຄືຊິໄດ້ເຮືອນໃໝ່ຢູ່ດອກພີ່ນ້ອງເອີຍ. ຖ້າບໍ່ມີບຸນວາສະໜາກໍໄດ້ຊ່ຳນີ້ກໍ ໂອ້ຍ ຕາຍແລ້ວພີ່ນ້ອງເອີຍ. ເອົ້າ ຈັ່ງໃດກໍຢ່າພີ່ນ້ອງເອີຍ ເປັນກຳລັງໃຈໃຫ້ເພິ່ນຕໍ່ໄປພີ່ນ້ອງ. ມື້ນີ້ເຮົາກໍຈະມາອັບເດດກະຕ໊ອບຂອງອາເວີຍພີ່ນ້ອງເອີຍ ໃກ້ຈະເສັດແລ້ວ ຊ່າງເພິ່ນຍັງໄປເອົາໄມ້ມາສັບພາກຢູ່ເນາະ. ພີ່ນ້ອງເອີຍ ນີ້ ເພິ່ນກໍຈະເອົາໄມ້ມາສັບພາກເນາະພີ່ນ້ອງເນາະ ແລ້ວຈະປູພາກໄປພີ່ນ້ອງເອີຍ ປູພາກເຂົາເຈົ້າ ແລ້ວກໍຊິ ເບົາຫຼ້າກໍຊິໄປເອົາຜ້າແຖບພີ່ນ້ອງເອີຍ ຜ້າແຖບ ແລ້ວກໍເອົາມຸງສັງກະສີພີ່ນ້ອງເອີຍ ແລ້ວກໍເກາະອອກມາອີກຈັກສອງເສົາພີ່ນ້ອງເອີຍ ສັງກະສີ ເອົາຜ້າບັດຕຶງອອກມາອີກຈັກສອງເສົາເນາະພີ່ນ້ອງ. ທີ່ຈິງເຮົາເຮັດເປັນເສົາຄ້ຳພີ່ນ້ອງເອີຍ ມັນກໍຫຼາຍເສົາຢູ່ພີ່ນ້ອງເອີຍ. ບາງຄົນບອກວ່າສີ່ເສົາມັນບໍ່ດີບໍ່ເນາະ ເຮົາກໍໃສ່ເປັນຫຼາຍເສົາເພີ່ມເຂົ້າໄປພີ່ນ້ອງເອີຍ. ນີ້ ນີ້ເບິ່ງ ໃສ່ເພີ່ມເຂົ້າໄປອີກ ໃສ່ເພີ່ມເຂົ້າໄປອີກສາມ ສອງ ສີ່ ຫົກ ເຈັດເສົາພີ່ນ້ອງເອີຍ. ເອົາ ເພີ່ມເຂົ້າໄປອີກພີ່ນ້ອງເອີຍ ໃຫ້ເປັນເຈັດເສົາ ແປດ ເກົ້າເສົາ ເຮົາຈະເກາະມາທາງຂ້າງອີກພີ່ນ້ອງເອີຍ. ນີ້ ເກາະມາອີກທາງຂ້າງນີ້ເນາະ ເຮົາຈະເອົາຜ້າບັດຄຸມຂ້າງນີ້ເນາະພີ່ນ້ອງ ເພາະວ່າຊິເຮັດບ່ອນໜຶ້ງເຂົ້າເພິ່ນພີ່ນ້ອງ. ນີ້ ອັນນີ້ເຮັດຂອບມັນເດີພີ່ນ້ອງເອີຍ. ນີ້ ເຮົາເຮັດຢູ່ໃນຂອບເດີ່ນເນາະ ທີ່ໃຈກາງເດີ່ນ ບ່ອນຊິປຸກເຮືອນປຸກຊານພີ່ນ້ອງເອີຍເນາະ. ແຕ່ວ່າໃນເລື່ອງຂອງເຮືອນຊານພີ່ນ້ອງເອີຍ ໃຜຢາກເພີ່ມເຕີມຊ່ວຍເຫຼືອນ້ອງອາເບີຍກໍຍິນດີເດີພີ່ນ້ອງເອີຍ. ເບົາຫຼ້າຍິນດີເປັນສະພານບຸນໃຫ້ຄືເກົ່າເນາະພີ່ນ້ອງເນາະ. ເພາະວ່າຕອນນີ້ກະງົບການເຮັດເຮືອນເຮັດຊານກະຍັງບໍ່ມີເດີພີ່ນ້ອງເອີຍ. ໃຜຢາກສົມທົບເຮັດເຮືອນເຮັດຊານ ອອກເສົາກ່ອນ ຫຼືວ່າອີ່ຫຍັງກະໄດ້ພີ່ນ້ອງເອີຍ. ນີ້ ເພາະວ່າເຮົາກໍຊິເຮັດກະຕ໊ອບນ້ອຍຊົ່ວຄາວໃຫ້ເພິ່ນກ່ອນພີ່ນ້ອງເອີຍ. ນີ້ ເນື້ອທີ່ດິນເພິ່ນກະຊິສ່ຳນີ້ແຫຼະພີ່ນ້ອງເອີຍ. ດຽວເຮົາຊິໃຫ້ທຸກຄົນເບິ່ງ ນີ້ ເມື່ອວານຫຼັງຈາກເຮົາປຸງຜັກຫວານໄປແລ້ວເນາະ. ນີ້ ອັນນີ້ຍາວໄປນູ້ນເລີຍເນາະພີ່ນ້ອງເນາະ. ນີ້ ກະຖືວ່າເປັນຮູບເປັນຮ່າງຂຶ້ນມາໜ້ອຍໜຶ່ງພີ່ນ້ອງເອີຍ ຍັງບໍ່ທັນສົມບູນແບບພີ່ນ້ອງເອີຍ. ກະໃນສ່ວນຂອງນ້ຳບາດານກະມີຜູ້ໃຫຍ່ທັກເຂົ້າມາຢູ່ພີ່ນ້ອງເອີຍ ດຽວຈະໄປຄຸຍນ້ຳບາດານໃຫ້ເພິ່ນຟັງຢູ່ມື້ນີ້ ວ່າຈະໄປຖາມລາຄານ້ຳບາດານຢູ່ພີ່ນ້ອງເອີຍ ວ່າເພິ່ນຊິເຈາະເທົ່າໃດເນາະ ຍັງບໍ່ຮູ້ເລີຍ. ເພາະເຂດນີ້ແຕ່ລະເຂດມັນກໍບໍ່ຄືກັນເນາະ ພີ່ນ້ອງເນາະ. ທາງບ່າວຫຼ້າກໍຈະລອງໄປສອບຖາມເພິ່ນເບິ່ງ ພີ່ນ້ອງເອີຍ. ເປັນຈັ່ງໃດກໍສຳຄັນທີ່ສຸດກໍຄືຢາກໄດ້ເຮືອນໃຫ້ນ້ອງຫັ້ນແຫຼະ ພີ່ນ້ອງເອີຍ. ໃຜມີອັນກຳລັງຊັບ ຫຼືວ່າປັດຈຸປັດໄຈຢາກຊ່ວຍເຫຼືອ ກໍຍິນດີເດີ ພີ່ນ້ອງເອີຍ. ກໍຍິນດີເປັນສະພານບຸນໃຫ້ຄືເກົ່າ ພີ່ນ້ອງເອີຍ. ເພາະວ່າມື້ນີ້ກະໄດ້ແບບໃກ້ຊິເສັດສົມບູນແລ້ວ ພີ່ນ້ອງເອີຍ. ກະຕ໊ອບເພິ່ນກໍຄືວ່າເພິ່ນໄດ້ຢູ່ແລ້ວມື້ນີ້ເນາະ. ເຫັນບໍ່ ພີ່ນ້ອງ ໂຄງສ້າງກະສຳລັບນອນສາມສີ່ຄົນໄດ້ຢູ່ ພີ່ນ້ອງເອີຍ. ເຮົາກໍຊິເຮັດ ເອົາຜ້າແຖບມາອັດດີໆ ແລ້ວກະມຸງສັງກະສີໃຫ້ເພິ່ນຊົ່ວຄາວກ່ອນ ພີ່ນ້ອງເອີຍ. ສົງສານ ອັນມີຜູ້ໃຫຍ່ໃຈບຸນຊ່ວຍເຫຼືອເຂົ້າມາ ພີ່ນ້ອງເອີຍ ໃນດ້ານເຮັດເຮືອນເຮັດຊານເນາະ. ແຕ່ຕອນນີ້ກະເຮັດກະຕ໊ອບໄປກ່ອນເນາະ. ແຕ່ວ່າແນ່ໆ ມື້ນີ້ແລ້ວ ພີ່ນ້ອງເອີຍ ກະຕ໊ອບແລ້ວ ມີທີ່ຢູ່ອັນຫຼັກແຫຼ່ງ ອັນແບບຖາວອນເນາະ ພີ່ນ້ອງ ຄືກະຕ໊ອບເພິ່ນນີ້. ແຕ່ວ່າປັດໄຈຫຼັກກະຢາກໄດ້ເຮືອນ ພີ່ນ້ອງເອີຍ ເຮັດໃຫ້ເພິ່ນພໍໄດ້ຢູ່ເນາະ. ແຕ່ຕອນນີ້ກະໃຫ້ເພິ່ນຢູ່ຊົ່ວຄາວໄປກ່ອນ ພີ່ນ້ອງເອີຍ. ຖ້າເພິ່ນມີບຸນວາສະໜາ ຫຼືວ່າຈັ່ງໃດກະ ເພິ່ນກໍຄົງຊິໄດ້ເນາະ ພີ່ນ້ອງເນາະ. ທາງນ້ອງອາເວີຍເພິ່ນກະຊິໄດ້ຢູ່ພັກຕົວນີ້ຊົ່ວຄາວໄປກ່ອນ ພີ່ນ້ອງເອີຍເນາະ. ມື້ນີ້ກໍມາກັບບ່າວພອນ ພີ່ນ້ອງເອີຍ. ບ່າວສັນຍາກໍກັບແຕ່ມື້ວານນີ້ ພີ່ນ້ອງ. ເພິ່ນບໍ່ທັນໄດ້ຖ່າຍຄລິບພໍປານໃດຊ້ຳ ພີ່ນ້ອງ. ເພິ່ນກັບກ່ອນ ທາງບ້ານເພິ່ນບໍ່ສະບາຍ ເພິ່ນກໍເລີຍກັບກ່ອນເນາະ. ກໍເລີຍວ່າເພິ່ນກໍບໍ່ໄດ້ຖ່າຍນຳອີກ ພີ່ນ້ອງ. ມາຖ່າຍແປັບດຽວກັບເລີຍ ເພິ່ນວ່າ. ນີ້ເນາະ ພີ່ນ້ອງ ບ່າວພອນກໍມາ ພີ່ນ້ອງເອີຍ. ນີ້ ໃນສ່ວນຂອງອັນຢູທູບເບີ ພີ່ນ້ອງເອີຍ ໃຜຢາກເຂົ້າມາຖ່າຍນ້ອງເພິ່ນກໍມາຖ່າຍໄດ້ເດີ. ເພິ່ນກໍມີທີ່ຢູ່ຫຼັກແຫຼ່ງນະ ພີ່ນ້ອງເອີຍ. ແຕ່ກ່ອນກໍບໍ່ມີທີ່ຢູ່ເປັນຫຼັກເປັນແຫຼ່ງ ພີ່ນ້ອງເອີຍ. ຕ້ອງໄປຫາອັນ ໄປຢູ່ເຮືອນຜູ້ນັ້ນ ເຮືອນຜູ້ນີ້ ພີ່ນ້ອງເອີຍ. ເຄື່ອນຍ້າຍໄປມາຢູ່ ພີ່ນ້ອງເອີຍ. ຢູ່ອັນນຳລຸງໂຈ້ຍແດ່ ຢູ່ນຳອັນທາງບ່ອນເກົ່າເພິ່ນແດ່ ແລ້ວກໍຢູ່ທາງອັນຈຸດສຸມແດ່ ພີ່ນ້ອງເອີຍ ສາມສີ່ບ່ອນ ພາເພິ່ນໄປພັກໄປເຊົາ ພີ່ນ້ອງເອີຍ. ເພາະວ່າມັນບໍ່ມີທີ່ຢູ່ຫຼັກແຫຼ່ງ ພີ່ນ້ອງ. ບາດນີ້ມີທີ່ຢູ່ເປັນຫຼັກແຫຼ່ງແລ້ວກະ ໃນສ່ວນໃຜຢາກເຂົ້າມາຊ່ວຍເຫຼືອເພີ່ມເຕີມ ຫຼືວ່າຢູທູບເບີທ່ານໃດທີ່ຢາກເຂົ້າມາຊ່ວຍເຫຼືອເພີ່ມເຕີມອີກ ກະຍິນດີ ພີ່ນ້ອງເອີຍ. ບ່າວຫຼ້າຍິນດີເປັນສະພານບຸນໃຫ້ ແລ້ວກະອັນຈະໃຫ້ນ້ອງເພິ່ນຢູ່ນີ້ເນາະ. ໃຜຢາກມາຖ່າຍບໍ່ ຫຼືວ່າຢາກມາເຮັດອີ່ຫຍັງເພີ່ມເຕີມ ກໍເຂົ້າມາໄດ້ເລີຍ ພີ່ນ້ອງເອີຍ. ນີ້ ສະພາບເຮືອນຊານເພິ່ນກໍຊິເປັນແບບນີ້ແຫຼະ ພີ່ນ້ອງ. ດຽວມື້ນີ້ບ່າວຫຼ້າກໍຊິໄດ້ໄປສັ່ງອັນ ຊື້ອັນຜ້າແຖບ ແລ້ວກະສັງກະສີ ພີ່ນ້ອງເອີຍ. ຈະໃຫ້ຊ່າງເພິ່ນເບິ່ງວ່າຈັກແຜ່ນເນາະ. ເຮົາຖ້າຖາມຊ່າງເພິ່ນຢູ່ເນາະ. ເນື້ອທີ່ກະສວຍຢູ່ ພີ່ນ້ອງເອີຍ ສວຍງາມຢູ່ເນື້ອທີ່. ຕໍ່ໄປກະມີແຕ່ລໍຟັງສະຖານະການແບບຕໍ່ໄປ ພີ່ນ້ອງເອີຍ ວ່າຊິໄດ້ນ້ຳບໍ່. ເພາະວ່າບ່າວຫຼ້າຈະລອງໄປຖາມເພິ່ນ ແລ້ວກະຈະສົ່ງຂໍ້ມູນຄ່າວໆໄປໃຫ້ເພິ່ນເບິ່ງວ່າລາຄາມັນເທົ່ານັ້ນເທົ່ານີ້ເນາະ ພີ່ນ້ອງ. ບ່າວຫຼ້າກໍຍັງບໍ່ຮູ້ຊັດເຈນວ່າເຂດນີ້ເພິ່ນເຈາະນ້ຳບາດານເທົ່າໃດເນາະ. ແຕ່ວ່າທີ່ແນ່ໆ ກະຖ້າເພິ່ນມີອັນນີ້ແລ້ວ ຖ້າມີນ້ຳບາດານຕໍ່ໄປກະໂອເຄ ພີ່ນ້ອງເອີຍ ກະຄືຈະດີເນາະ. ນ້ຳບາດານນ້ອງເພິ່ນກະຄືຊິດີເນາະ. ນີ້ ໃນສ່ວນຂອງດິນ ພີ່ນ້ອງເອີຍ ກະ 15 ຄູນ 16 ພີ່ນ້ອງ. ກະເວລາປຸກເຮືອນກະຊິປຸກບໍລິເວນນີ້ແຫຼະ ພີ່ນ້ອງເອີຍ 6 ຄູນ 5 ອີ່ຫຍັງປະມານນີ້ແຫຼະ ພີ່ນ້ອງເອີຍ. ນີ້ ມື້ນີ້ກະເປັນບັນຍາກາດແບບຊິມີອາກາດໜາວແດ່ເດີ ພີ່ນ້ອງເດີ. ມື້ວານມັນຮ້ອນ ແຕ່ມື້ນີ້ອາກາດໜາວເຢັນມາແຕ່ເຊົ້າເລີຍ ພີ່ນ້ອງ. ນີ້ເນາະ ບ່າວພອນກະມາ ພີ່ນ້ອງເອີຍ ມາຖ່າຍຊ່ວຍກັນມື້ນີ້. ເອົາ ສະບາຍດີເດີບ່າວພອນ. ສະບາຍດີພີ່ນ້ອງ. ເອີ ພີ່ນ້ອງເອີຍ ເຂົ້າມາເບິ່ງອັບເດດສະຖານະການນີ້ແຫຼະ ອັນກ່ຽວກັບອັນ ກະຕ໊ອບນ້ອຍ ເອົາເບີໃຫ້ເພິ່ນ ພີ່ນ້ອງເອີຍ. ຄວາມສູງກໍປະມານ ແມັດແອວເດ້ ຊ່າງເພິ່ນກໍມາພໍດີເລີຍ ຊິໃຫ້ເພິ່ນໄປເອົາໄມ້ໄປບ້ານນັ້ນແຫຼະ ພີ່ນ້ອງເອີຍ ມາປູໃຫ້ ແລ້ວຊິໃຫ້ເພິ່ນແອ້ມໃຫ້ນຳແດ່ ພີ່ນ້ອງເອີຍ. ຄັກເນາະ ບ່າວຫຼ້າເນາະ. ຄັກແລ້ວສ່ຳນີ້ ມີແຕ່ປູພື້ນເລີຍເນາະ. ນີ້ ພີ່ນ້ອງເອີຍ ທາງຊ່າງເພິ່ນກໍມາເລີຍ. ໂອ້ ສະບາຍດີ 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 ຊ່າງຮູບຫຼໍ່ທັງສອງ. ເທີ ພີ່ນ້ອງເອີຍ. ເປັນຈັ່ງໃດ ເຮັດແຕ່ເດິກພຸ້ນແຫຼະມື້ນີ້ເນາະ. ໝົດເຫຼັກຕະປູກໍຢູ່. ເບິດຕະປູ ດຽວຊິໄປຊື້ໃຫ້ ຂາດຕົວໃດບອກເດີ. ເອົາ ແລ້ວໄດ້ບໍ່ ຊິຍ້າຍມາຢູ່ເລີຍ ຊິໄປຊື້ນະເດີ. ໄປໃຊ້ລົດໄຖເດ້ ເອົາລົດໄຖໄປຊື້ສັງກະສີກັບຝາແຖບມາກ່ອນ. ເພາະວ່າໃຊ້ບໍ່ໄດ້ ມັນໃຊ້ບໍ່ໄດ້ ເພາະວ່າໃຊ້ໄມ້ອັນນີ້ເດ້ ມັນບໍ່ຄືໄມ້ເສັ້ນນະ. ບໍ່ ເຮົາຕອກອັນທຳມະດາກໍໄດ້ ບໍ່ເປັນຫຍັງ. ທຳມະດາ. ແຕ່ວ່າໃຊ້ໄມ້ຕົວນີ້ທີ່ຂຶ້ນ. ກໍໄດ້ຄືກັນ ໃຊ້ໄມ້ຂວ້າງ. ແມ່ນໆ ໃຊ້ໄມ້ຂວ້າງ. ເຮົາເອີ້ນວ່າ ໄອ້ຕົງ ອັນຕົງຂອງອັນນັ້ນ ສັງກະສີນະ ບໍ່ ອັນສອງເສັ້ນ ສອງເສັ້ນ ເຮົາຕອກກໍໄດ້ເນາະ ພີ່ນ້ອງເອີຍ. ເລ່ນໄທຊະກ່ອນ. ເຂົາວ່າຊິຂໍເພີ່ມອີກບໍ່ລະ ເພາະວ່າມັນຍາກ ເຂົາວ່າຊິຂໍເພີ່ມ ຖາມເບິ່ງເຂົາວ່າຊິຂໍເທົ່າໃດ. ຊິຂໍແບບໃດ ຂໍເພີ່ມແບບໃດ ເອົາ. ໃຊ້ສັງກະສີ ເພິ່ນກໍຕ້ອງຫາໄມ້ມາໃສ່. ກໍແນວມັນແຫຼະ. ແມ່ນໆ ເອົາ ເພິ່ນວ່າມາໄດ້ ວ່າມາໄດ້ ເນາະ ຄັນແນວຊິໃຊ້ສັງກະສີມັນຕ້ອງເພີ່ມອີກ. ເພີ່ມເທົ່າໃດສາ ໃສ່ ໄມ້ຂາວ ເຊັ່ນໄມ້ຂາວນີ້ຕ້ອງໃຊ້ໄມ້ໝົດ. ເອົາຂາວຈັກອັນ ຂາວລະສາມໂຕ. ຂາວລະສາມ. ຂາວລະສອງ. ໃຈໃນເຈາະບໍ່? ເຈາະນະ ເຈາະລະນາງ ສາມອັນ. ສາມອັນ. ສາມອັນເນາະ ຂາວລະສາມ. ຍາວເລີຍ. ຫົກ ເພື່ອຫົກ ສາມ ເປັນຫົກ. ປະມານ 7 ຟຸດ. ຈັ່ງຊີ້ 7 ຟຸດ. 7 ຟຸດ ຈັກແຜ່ນນີ້ເອົາ? ໄລ່ເບິ່ງດູ ສ້າງຈັກແຜ່ນລະ. ໂອ້ຍ ສ້າງເຮັດເຮືອນຕ້ອງໄລ່ເອງແລ້ວແບບນີ້. ເອົາ ພີ່ນ້ອງເອີຍ. ໃສ່ລະແນງກ່ອນຈັ່ງໄລ່. ຈັ່ງໃສ່ລະແນງກ່ອນ ເນາະ ຈັ່ງໄລ່. ເອົາ ຂໍມາເທົ່າໃດບາດນີ້? ເອົາໃຫ້ລ້ານສອງ. ຕົກບໍ່ 2 ລ້ານກໍໄດ້. ເອົາ ເວົ້າເຜື່ອໄດ້ ໄມ້ແນ່ນີ້. ໄມ້ອັນນັ້ນເດ້ ວ່າເຮົາຊິຊື້ສັງກະສີ ໄມ້ໄຜ່ບານອີກ. ເອົາ ເຈົ້າຈະໄປເອົາໃສໄມ້ໄຜ່ບານ? ຊື້ ເພາະວ່າກໍໃຫ້ເຂົາໃຫ້ໄມ້ໝົດແລ້ວ. ໃຫ້ເຂົາ ເຈົ້າໃຫ້ຂ້ອຍລ້ານສອງ ເຈົ້າຕ້ອງເພີ່ມອີກ. ຄ່າໝອກຄ່ານ້ຳມັນເດ້. ເອົ້າ ເຈົ້າໄປຈ້າງນີ້ຍັດເຂົາເຮັດຊະ 3 ລ້ານ ຈັກເຂົາຊິເຮັດຈັກພໍ ອັນນີ້ໃຜບໍ່ພີ່ນ້ອງອີກ. ເອົາ 2 ລ້ານບໍ່ພອນ? ກະ ເຊົ່າ 2000. ເອົ້າ ບາດນີ້ມັນໃຫ້ບ່າວພອນຊື້ສັງກະສີເດີກັບຝາແຖບ. ເຮົາຊິໃຫ້ໂຕນີ້ 2 ລ້ານເດີ. ເອົາ ໂອເຄເນາະ. ແລ້ວແຕ່ເຈົ້າຕົກລົງ. ເອົາ ສ່ຳນັ້ນ. ວ່າຊ່າງພໍໃຈບໍ່ຊະ ສ່ຳນັ້ນ? ເອົາເບິ່ງ ເພີ່ມມັນສະເໝີ. ພໍແລ້ວສ່ຳນັ້ນ. ພໍເນາະ. ເຈົ້າຕ້ອງຊື້ຝາແຖບ ໂດຍ ກັບສັງກະສີ. ໂອເຄ ຢູ່ໄດ້ເລີຍເດ້ບາດນີ້ເນາະ. ຢູ່ໄດ້. ຕະປູ. ບາດນີ້ ຕະປູເດີ. ໄປເອົາໄມ້ບ້ານເດີ ເອົາມາເລີຍ. ບໍ່ຍາກເນາະ. ຕະປູໃສ່ໄມ້ເສັ້ນນີ້. ໃສ່ຝາແຖບ. ຕະປູສັງກະສີ. ສັງກະສີ. ເອົາ ຫຼາຍເດ້. ສັງກະສີຈັ່ງຊື້ຕະປູ. ບາດນີ້ ສັງກະສີແລ້ວກໍຊື້ ຕົວນີ້ກ່ອນ. ອັນນີ້ເຮົາຊິໃສ່ຫຍັງອີກບາດນີ້? ພັດລົມນະ. ພັດລົມນັ້ນນະ. ກໍເອົາໄມ້ກໍໄດ້ ມາທຳມະດານີ້. ເອົາຕົວນີ້ແຫຼະ. ນັ້ນແຫຼະ ນັ້ນແຫຼະ ໃຫ້ເຈົ້າຫາມາໂລດເດີ ສາເດີ. ພໍໄລ່ນັ້ນນີ້ ມັນກໍບໍ່ແມ່ນງ່າຍ ພີ່ນ້ອງເອີຍ. ໄດ້ສ່ຳນີ້ໂອ້ຍ. ມັນຄ້າຍໆສັນຖຽງນາເລີຍເຮັດນີ້ເນາະ ສັນຖຽງນາຖຽງໜຶ່ງເລີຍພີ່ນ້ອງເອີຍ. ເຈົ້າຊິວ່າແນວໃດ ວ່າທຸກ ດຶງກັບຄືນຢ່າງໜ້ອຍໜຶ່ງ ແລ້ວກະເອົາໄປຊີ້ເດີ ຕ້ອງໄດ້ໂຍກກັບ ອັນ ຕັດເສົາມາໃຫ້ອີກສອງເສົາເດີ. ຮະ? ບໍ່ ເສົານ້ອຍໆ ສ່ຳໃດກໍໄດ້ ເຮົາຊິເກາະໄປໃຫ້ໜ້ອຍໜຶ່ງ ໜ້ອຍໜຶ່ງຊື່. ອັນນັ້ນເຮົາຊິເອົາຜ້າບັດມຸງມັນອອກນະ ຕັ້ງຂຶ້ນໄປຊື່. ສອງເສົາແບບປະມານສ່ຳນີ້ນະ ນີ້ ມີແຂງນີ້ ພໍ. ໂອ້ ພີ່ນ້ອງເອີຍ ຈັດໄປເລີຍຊ່າງເນາະ ບໍ່ມີຫຍັງຫຼາຍລະບັດນີ້ເນາະ. ຕາມນັ້ນພີ່ນ້ອງເອີຍ ເຮົາກໍເຫັນໃຈເພິ່ນເນາະ ເພິ່ນກໍເຮັດສອງສາມມື້ເນາະ ບໍ່ພອນເນາະ. ເພາະວ່າທັງອັນນັ້ນເພິ່ນຕັດ ອັນນັ້ນເພິ່ນແກ່ ຈັ່ງໄດ້ຕັດແກ່ນ້ຳມູກນ້ຳມັນ ເຫັນໃຈ ແມ່ນ ຄ່າໃຊ້ຈ່າຍ ຖ້າເຮົາຊິຈ້າງແບບຖືກໆ ມັນກໍບໍ່ຢາກມີໃຜເຮັດໃຫ້ເຮົາແຫຼະເນາະ ເພາະວ່າ ຕ່າງເຮັດຊ່ອຍ ແມ່ນ ຕ່າງເຮັດຊ່ອຍນຳແດ່ ເພິ່ນວ່າຕັບຫຼັງລະ 3-4 ລ້ານ 3 ລ້ານເພິ່ນວ່າ. ອັນນີ້ອຸປະກອນຂອງເພິ່ນເບິດເນາະ ເຮົາມີແຕ່ສັງກະສີຢ່າງດຽວແມ່ນບໍ່ແຫຼະ ກັບຜ້າແຖບເນາະ ແລ້ວກໍຕະປູຊື່ໆ. ໄປ ໄດ້ລົດໄຖ ສັງກະສີມັນຈັກຟຸດ ຈັກຟຸດ ເຈົ້າຕ້ອງໄລ່ກ່ອນໄດ໋ ເຈົ້າເອົາຊື່ໄດ໋. 8 ຟຸດ ໄລ່ ໃຫ້ຊຸມເພິ່ນໄປຕັດອັນໄມ້ນະກ່ອນ ໄມ້ໄຟບ້ານກ່ອນ. ໃສ່ແລ້ວແນ່ ໃສ່ ເຮົາຕ້ອງໄລ່ ຕະລັບແມັດໄລ່ ໄດ້ ໄດ້ ຜິດຈັກໜ້ອຍເຈົ້າ ອັນນີ້ເອົາໄປຊື່ເລີຍ ເອົາໄປຊື່ ໃສ່ແບບນັ້ນເລີຍ ໃຫ້ມັນເປະເລີຍນະ. ໂອ້ ເອົາ ພີ່ນ້ອງເອີຍ ກໍພໍດີ ອັນ ກໍລໍລຸ້ນເບິ່ງ ຊິອອກມາເປັນແນວໃດເນາະ. ໂອເຄເນາະ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ກໍລໍລຸ້ນກັນຕໍ່ໄປອີກຄລິບໜ້າພີ່ນ້ອງເອີຍ. ກະພໍດີມື້ນີ້ກະໃຫ້ມັນເສັດເນາະ ບໍ່ພອນເນາະ ໄດ້ຢູ່ເລີຍແມ່ນບໍ່? ໄດ້ຢູ່ເລີຍ. ໂອເຄພີ່ນ້ອງເອີຍ ເສັດແລ້ວກໍຊິໄດ້ໄປຂົນເຄື່ອງຂົນຂອງ. ໂດຍ ພີ່ນ້ອງເອີຍ ວ່າງບໍ່ນີ້ເນາະ? ຮະ? ໄຖເພິ່ນວ່າງ ວ່າງ ບໍ່ເປັນຫຍັງ. ໄດ້ໄປເອົາເຄື່ອງ ເອົາຂອງ ແມ່ນ ໄດ້ໄປແກ່ເອົາເຄື່ອງເອົາຂອງເນາະ ມາຢູ່ເລີຍ. ຖ້າລົດຈັກມັນຕ້ອງສອງຖ້ຽວເດ້. ແມ່ນໆໆ ເອົາ ຈັ່ງໃດກໍຢ່າພີ່ນ້ອງເອີຍ ຄລິບນີ້ກະບໍ່ມີຫຍັງຫຼາຍ ຕິດຕາມກັນຕໍ່ຄລິບຕໍ່ໄປພີ່ນ້ອງເອີຍ. ພໍດີຄລິບຕໍ່ໄປກໍໜ້າຈະແລ້ວເນາະ ບໍ່ພອນ. ເອົາ ໂອເຄ ພໍ້ກັນໃໝ່ຄລິບໜ້າເນາະ ບາຍບາຍ.